ອ້າວ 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 ເຫັນບໍ່? ໂອ້ ຜູ້ສາວອັນນີ້ຖືລົດກໍບໍ່ຄ່ອຍດີປານໃດຕະຫຼອດເລີຍ. ປາ ລົດລົ້ມເລີຍ. ໂຕ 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 ປາ ບໍ່ ແບກໄປເລີຍ. ໜຶ່ງ ສອງ ສາມ ສີ່ ເອີ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຍິນດີຮູ້ຈັກເນາະ. ມື້ນີ້ກໍມີໂອກາດຂອງຖ່າຍຄລິບ ເປີດພາບເປີດວິດີໂອໄດ໋ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມໝູ່ບ້ານແຫ່ງໜຶ່ງໃນຊົນນະບົດຄືເກົ່າ ມາອັບເດດຊົນນະບົດ ມາຖ່າຍຄລິບຖ່າຍທຳວິຖີຊີວິດຂອງໝູ່ບ້ານນີ້ກະດົນໆເທື່ອໜຶ່ງໄດ໋ທຸກຄົນ ຂໍອັບເດດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມໄດ໋ ເພາະວ່າຂັ້ນຕອນມື້ນີ້ກະຄືມັນມີໂອກາດຫຼາຍ ຂໍຖ່າຍຄລິບໃນໝູ່ບ້ານ ໃນຊົນນະບົດ ໃນຫ່າງຈາກຕົວເມືອງ ໝູ່ບ້ານແຫ່ງໜຶ່ງນີ້ ຄືວ່າດອຍປ່າທີ່ສຸດໃນທຳມະຊາດ. ເອົາ ຈັ່ງໃດກະຝາກຕິດຕາມໄປລຸ້ນນຳກັນ ວິຖີຊີວິດຂອງດຳລົງຊີວິດຂອງໝູ່ບ້ານນີ້ກະໄປ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລິງຊົນນະບົດ. ມື້ນີ້ກໍເຫັນຜູ້ສາວງາມໆ ໝູ່ບ້ານແຫ່ງໜຶ່ງນີ້ ຜູ້ສາວຊົນນະບົດເດີນີ້ນະ. ປາ ມີແຟນແລ້ວບໍ່? ຍັງບໍ່ມີ ໂສດ. ເອົາ ມື້ນີ້ກໍເປີດຄລິບເປີດພາບເດ້. ສ່ວນຫຼາຍໝູ່ບ້ານນີ້ກໍມີວິດຖ່າຍເດ້ ເພາະວ່າວິດຖ່າຍກະເຂົາເຈົ້າມຸງແຕ່ໄມ້ພຸງໄມ້ພັງທຳມະດາ ເພາະວ່າບໍ່ຄິດບໍ່ຝັນເລີຍຊິໄດ້ສ່ຳນີ້ ນ້ຳໄຫຼໄຟສະຫວ່າງຢູ່ແລ້ວ. ຄືວ່າບ້ານນອກນີ້ທີ່ສຸດຂອງຫ່າງຈາກຕົວເມືອງ 100 ກິໂລແມັດ. ເພາະຕອນນີ້ກະຄືບັນຍາກາດບໍ່ໄດ້ດີປານໃດເດ້ ເພາະວ່າຟ້າກະມືດຄຶ້ມ ແຕ່ບໍ່ຄ່ອຍໄດ້ຕົກ. ເອົາໆ ຕອນນີ້ກະພີ່ນ້ອງໄດ້ເບິ່ງໄດ້ຊົມໄດ້ວິດີໂອບ່າວລິງຊົນນະບົດກະເປີດຄລິບເປີດພາບ ບໍ່ມີຄວາມຝາກຄວາມຕ້ອນໃຫ້ພີ່ນ້ອງ ມີແຕ່ຝາກຄລິບຝາກວິດີໂອນະ. ເພາະວ່າພັກນີ້ກໍບັງເອີນ ເພາະວ່າບໍ່ທັນໄດ້ມາຈັກເທື່ອ ບໍ່ຮູ້ເທື່ອຊິມາເທື່ອ ເພາະວ່າຊິມາຢູ່ແລ້ວວ່າ ຄືມື້ວານນີ້ຝົນຕົກກໍເດີນທາງໄກໆ. ອັນນີ້ຜູ້ສາວເດີ ເພາະວ່າ ສະບາຍດີຜູ້ສາວ. ໂອ້ ຜູ້ສາວມັນບໍ່ໄດ້ເບິ່ງກ້ອງເລີຍ ເພາະວ່າ ປາໂຕ ຜູ້ສາວງາມໆ. ເອົາໆ ອັນນີ້ແມ່ນບ່ອນເຂົາເຈົ້າຕຳຊິນ ສ່ວນຫຼາຍໝູ່ບ້ານນີ້ກະເຂົາເຈົ້າຕຳຊິນແບບດັ້ງເດີມ ດັ້ງເດີມໃດ໋ ເພາະວ່າຕຳຊິນອະນຸລັກຊົນເຜົ່າມັງກອງ ບຣູມັງກອງ. ປາ ຊິນງາມເດ້. ໂອ້ ມາກໍພໍມາ. ອັນນີ້ແມ່ນຊິນງາມຂອງເຂົາເຈົ້າຕຳ. ມື້ນັ້ນຂ້ອຍອັບເດດແລ້ວກະຍັງບໍ່ທັນໄດ້ແລ້ວເດ້ ເພາະຕອນນີ້ກຳລັງຊິແລ້ວແລ້ວ ມັນເປັນຮູບເປັນຮ່າງຢູ່ແລ້ວນີ້. ສ່ວນຫຼາຍຊິນແບບດັ້ງເດີມນີ້ກະເຂົາເຈົ້າຕຳລະ ສ່ວນຫຼາຍມັນມີຮີດຄອງປະເພນີເດ້ ເພາະວ່າມີເຂົາເອົາລູກເອົາຫຼານກໍຕ້ອງມີຊິນ. ພາກນີ້ມັນແຕກຕ່າງກັບຄົນລາວ ຄົນລາວບໍ່ຄ່ອຍໄດ້ຊິນ ແຕ່ຕອນນີ້ກະມີຊິນມີຫຍັງຕ່າງໆ. ເພາະວ່າບໍ່ມີຊິນນີ້ກະບໍ່ຄ່ອຍໄດ້ດີ ເຮືອນໃຜບໍ່ມີຊິນກະບໍ່ຄ່ອຍໄດ້ດີເດ້ ເພາະວ່າທາງຝ່າຍຊາຍເຂົາເຈົ້າອອກເງິນ ກະທາງຝ່າຍຍິງກໍຕ້ອງອອກຊິນເດ້ ອະນຸລັກຊົນເຜົ່າແຕ່ປູ່ປ້າຕານາຍ ແຕ່ໂບລານຂອງຮີດຄອງປະເພນີຂອງຊົນນະບົດນີ້ກະ ອັນນີ້ແມ່ນໝູ່ບ້ານນີ້ມັນຄົບຮອບເລີຍເດ້ ເພາະວ່າຢູ່ຝັ່ງໃດກໍຕ້ອງມີວິດຖ່າຍ ແລ້ວກໍມີຄອກແບ້ຄອກໄກ່ ສ່ວນຫຼາຍເລີຍທຸກຄົນ. ເພາະໝູ່ບ້ານແຫ່ງໜຶ່ງນີ້ກໍດຳລົງຊີວິດບັງເອີນ ເພາະວ່າມັນກະຊິດຸແຮງເດ້ ແຕ່ຕອນນີ້ນີ້ກະປະມານ 7-8 ໂມງແລ້ວ ສ່ວນຫຼາຍເຂົາເຈົ້າອອກໄຮ່ອອກນາ ອອກສວນ. ກໍບ້ານສະຫວັນເດີ ທັກທາຍສະບາຍດີ. ໂອ້ ໜ້າຈະດອນນີ້. ໂອ້ ສ່ວນຫຼາຍເຂົາເຈົ້າ ອັນນ່າ ໝູສ່ວນຫຼາຍເຂົາຈະໃສ່ຄອກເດ້ ເພາະວ່າພາກນີ້ສ່ວນຫຼາຍມັນຕິດພາກ ສ່ວນຫຼາຍຕິດພາກກະຄືວ່າເຂົາເຈົ້າໃສ່ຢູ່ໃນຄອກເດ້. ຜູ້ນີ້ຢ້ານມັນຕິດພາກ ກໍວ່າ ແຕ່ໝູ່ບ້ານນີ້ສ່ວນຫຼາຍເລີຍ ໝູ່ບ້ານນີ້ຂ້ອຍເຫັນແລ້ວ ເຂົາຈີ່ຢູ່ຫັ້ນມີແຕ່ຕິດພາກ ແຕ່ເພິ່ນນີ້ກໍຍັງບໍ່ດີ ບໍ່ດີເນາະທຸກຄົນເອີຍ. ໃຫ້ເບິ່ງເດີນີ້ນະ ມັນອັບເດດນີ້ວິຖີຊີວິດ ຢ່າໄປເວົ້າຫຼາຍຄວາມລະວ່າ. ເອົາ ຈັ່ງໃດກະບໍ່ໄດ້ຮ້າຍປານໃດເນາະ ແຕ່ວ່າບັງເອີນ ປາໂຕ ທຳມະຊາດນີ້ ເພາະວ່າທາງນີ້ມັນສຳບາຍແລ້ວເດ້ ນ້ຳໄຫຼໄຟສະຫວ່າງທີ່ສຸດ. ປາໂຕ ອັນນີ້ໜ້າຈະບ່ອນຊິເຂົ້າໝູ່ບ້ານນີ້ກະ ສ່ວນຫຼາຍໝູ່ບ້ານນີ້ກະຫ່າງເດ້ ເພາະເຮືອນມັນຊິໃກ້ກັນ. ເພາະເບິ່ງນີ້ ອັນຫຼັງໜຶ່ງກະ ເບິ່ງນີ້ກະຫຼັງໜຶ່ງ ປະມານເຮືອນກະບໍ່ຄ່ອຍໄດ້ຕິດກັນເດ້ ເພາະວ່າເຂົາເຈົ້າຢ້ານຜິດພາດການລ້ຽງວັດທະນະທຳໝູໄກ່ ເພາະມັນຊົນກັນກະຜິດກັນ ແຕ່ໄກ່ສ່ວນຫຼາຍເຂົາປ່ອຍ ຈັກໄກ່ໃຜໄກ່ໃຜກະຄືຊິໄກ່ນຳກັນເນາະ ໄກ່ຫຼືໝູ ແຕ່ສ່ວນຫຼາຍເຂົາເຈົ້າເຮັດເຮືອນກະບໍ່ຄ່ອຍໄດ້ຕິດກັນ ເພາະໄກໆຂະໜາດລະ. ສ່ວນຫຼາຍແຖວນີ້ກະຮີດກະຄືບັງເອີນເດ້ ຄືບັງເອີນ ຄືຮີດຜູ້ໄທຄືກັນ ເພາະວ່າສ່ວນຫຼາຍເຂົ້ານີ້ກະເຂົາເຈົ້າບໍ່ຄ່ອຍໄດ້ເອົາໄວ້ຢູ່ເຮືອນ ເອົາໄວ້ພໍກິນ ແຕ່ສ່ວນຫຼາຍເອົາໄວ້ຢູ່ໃນເລົ້າເດ້ ເພາະພາກນີ້ແມ່ນເລົ້າເຂົ້າເບິດທາງນີ້ ປາ ທາງນີ້ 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 ແຕ່ທາງພຸ້ນກໍຍັງເລົ້າເຂົ້າ ແຕ່ວ່າມັນກໍເລີຍ ມັນນອກບ້ານເດ້ ເຂົາເຮັດເລົ້າເຂົ້າທາງນອກບ້ານເດ້ທຸກຄົນ ເພາະສ່ວນຫຼາຍນີ້ກະຢ້ານແຕ່ໜູກັດກະສອບ ກະບໍ່ຄ່ອຍໄດ້ຮູ້ເນາະ ແຕ່ວ່າເຄີຍຢູ່ແລ້ວ ເອົາໄວ້ຢູ່ໃນເລົ້າ. ອັນນີ້ນະ ຟືນໄຟກະເຂົາເອົາໄວ້ແບບນີ້ ອັນນີ້ແມ່ນເຂົາຕຳຊິນເດ້ ເພາະວ່າຊິນດັ້ງເດີມ ຊິນອະນຸລັກຂອງຊົນເຜົ່ານີ້ກະ ມັນເຂົາເຈົ້າຊື້ແຕ່ຜ້າຢ່າງດຽວ ເພາະວ່າມັນດຳເອງເດ້ ເພາະສ່ວນຫຼາຍໝູ່ບ້ານນີ້ ຜູ້ຍິງຕ້ອງຮຽນຫຼາຍ ເພາະຮູ້ຫຼາຍວິຖີຊີວິດຂອງດຳລົງຊີວິດ ການເຮັດຕຳຊິນ ແລ້ວກະຕຳຝາຍ ຂັ້ນຕອນກະຕັ້ງແຕ່ເກີດ ພໍ່ແມ່ເກີດກ່ອນ ແລ້ວເຂົາເຈົ້າບອກໄວ້ລູກຫຼານ ຫຼັກໆກະບໍ່ໃຫ້ຂາດເດ້ ເພາະວ່າຫຼັກໆກະບໍ່ຄ່ອຍໄດ້ຂາດໂຕນີ້. ອັນໂຕໄມ້ນີ້ກະ ໄມ້ເຂົາແຍ່ນີ້ກະ ສ່ວນຫຼາຍເຂົາເຈົ້າເຮັດນີ້ກະ ຫຼັກໆກະໄມ້ເຂົາແຍ່ນີ້ກະ ຄັນບໍ່ມີໂຕນີ້ມັນກະ ຫຼັງຈາກເຮັດບໍ່ໄດ້ເດ້ທຸກຄົນ ເພາະວ່າອັນນີ້ບ່ອນຕີນມັນເດ້ ທາງນີ້ມັນຕີນເດ້ ເພາະວ່າເຂົາເບິ່ງຕາມຂັ້ນຕອນຕີນນະ ມັນເປັນຕາ ເປັນຄືຊິນດັ້ງເດີມ ງາມທີ່ສຸດຂອງຊົນນະບົດນີ້ກະ ສ່ວນຫຼາຍຊິນນີ້ບໍ່ແມ່ນບໍ່ຄ່ອຍໄດ້ຂາຍ ສ່ວນຫຼາຍເຂົາເຈົ້າຕຳນີ້ກະ ສ່ວນຫຼາຍຮີດຄອງປະເພນີ ເອົາລູກເອົາຫຼານກະຕ້ອງມີຊິນເດ້ ເພາະວ່າເຂດຝ່າຍຊາຍກະຕ້ອງມີເງິນຄຳ ເຂດຝ່າຍຍິງກະຕ້ອງມີຊິນ ເຄືອ ແລ້ວກະໝອນ ແນວຕ່າງໆ ຖ້ວຍ ພວກຖ້ວຍ ພວກໝອນ ພວກເຄືອນີ້ກະໃຫ້ຝ່າຍຊາຍ ພໍ່ແມ່ຝ່າຍຊາຍ ມື້ແຕ່ງດອກອອງວັນ ເງິນຄຳກະໃຫ້ແຕ່ພີ່ນາງນ້ອງສາວຜູ້ເປັນເມຍ ໝອນ ພວກໝອນ ພວກຊິນ ພວກນັ້ນກະມີແຕ່ໃຫ້ຜົວ ພໍ່ແມ່ຂອງຜົວກະສ່ວນຫຼາຍຕ້ອງມີໂຕນີ້ ຕອບສະໜອງຂອງຮີດປະເພນີຂອງຊົນນະບົດຊົນເຜົ່າເຂດຊາວບ້ານ. ເຂດນີ້ແມ່ນເຂດອ້ອມຂ້າງຢູ່ສະຫວັນນະເຂດ ເຂດເມືອງນອງ ແຂວງສະຫວັນນະເຂດເດ້ ເພາະວ່າດຳລົງຊີວິດນີ້ມີແຕ່ສ່ວນຫຼາຍຢູ່ເຂດເມືອງນອງ ແຂວງສະຫວັນນະເຂດ. ສ່ວນຫຼາຍກະມັນມີຜູ້ໃດເຄີຍມາໄປມາແວະແຖວເມືອງນອງ ດຳລົງຊີວິດແຖວໝູ່ບ້ານ ວິຖີຊີວິດ ເພາະບ່າວລິງຊົນນະບົດນີ້ ສ່ວນຫຼາຍຊ່ອງຢູທູບເພິ່ນກະອັບເດດວິຖີຊີວິດ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມທຸກພາກສ່ວນ ພີ່ໆນ້ອງໆ ກະຝັ່ງໄທຝັ່ງລາວ ກະພາກລາວພາກໄທກະຄືກັນເນາະ ແຕ່ເບິ່ງເພື່ອເວລາເຮັດຄລິບໃຫ້ເຕີບໂຕຕໍ່ໄປ ສະໜັບສະໜູນອຸ້ນຊູຄົນລາວນຳກັນ. ແຕ່ຕອນນີ້ກະບ່າວລິງຊົນນະບົດກະເຄີຍອັບເດດໃນໝູ່ບ້ານໃນຊົນນະບົດ ຄືວ່າໝູ່ບ້ານນີ້ກະໝູ່ບ້ານບໍ່ຄ່ອຍໄດ້ດີໃດ ເພາະວ່າຍັງທຸກຍາກປາກໝອງທີ່ສຸດໃນຊົນນະບົດ. ໝູ່ບ້ານນີ້ໝູ່ບ້ານບ່າວລິງເອງໃດ ເພາະວ່າສ່ວນຫຼາຍກະບ່າວລິງກະບໍ່ຄ່ອຍໄດ້ອັບເດດຂອງໝູ່ບ້ານເອງ ແຕ່ມື້ນີ້ກະມີໂອກາດເດີນທາງ ກະສ່ວນຫຼາຍນ້ຳມັນກະແພງ ກະບໍ່ຄ່ອຍໄດ້ໄປເດ້ ເພາະມື້ນີ້ກະມີໂອກາດພັກຜ່ອນຢູ່ໃນເຮືອນຢູ່ໃນຊານ ກະເລີຍເກັບພາບບັນຍາກາດ ຖ່າຍຄລິບ ຖ່າຍທຳ ຖ່າຍວິດີໂອໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ອັນນີ້ແມ່ນເລົ້າເຂົ້າຂອງເກົ່າ ເພາະສ່ວນຫຼາຍໝູ່ບ້ານນີ້ກະ ແຕ່ກ່ອນເລົ້າເຂົ້າຂອງເກົ່າ ແຕ່ວ່າມັນມີໂຕໃໝ່ແລ້ວ ໂຕມັນໃຫຍ່ແລ້ວກະມີໄມ້ຫຍັງກະຕ່າງໆ ເຂົາເລື່ອຍເຂົ້າໄປກະໄມ້ບາກໄມ້ຫຍັງກະປະມານນີ້ເນາະ ຕ້ອງແຍກຍ້າຍຊະເອົາໂຕມັນໃໝ່ເດ້. ເພາະສ່ວນຫຼາຍເຂົາບໍ່ຄ່ອຍໄດ້ຫຼາຍ ແຕ່ວ່າມັນເຮັດກວ້າງ ສ່ວນຫຼາຍໃສ່ໝາກອຶ ໃສ່ທຸກແນວ ສ່ວນຫຼາຍໝາກອຶມັນຊິຫຼາຍເດ້ ທຸກໆປີກໍຕ້ອງປູກນຳເຂົ້າ ເຂົາເຈົ້າປູກນຳເຂົ້າຕະຫຼອດ ມື້ໃດສັກເຂົ້າກະສັກໝາກອຶໄປນຳກັນ ເພາະວ່າຮີດຄອງຍາມບຸນປະຕູເລົ້າ ຕ້ອງເອົາໝາກອຶອັນແກງໃສ່ໄກ່ ແກງໃສ່ຊີ້ນໝູ ແລ້ວກະແຂກມາຍາຮອດ ກໍຕ້ອງມີວັດທະນະທຳຂອງໝາກອຶໃສ່ ແລ້ວກະຫວາຍ ແຊບທີ່ສຸດໃນຊົນນະບົດນີ້ກະ. ສ່ວນຫຼາຍເຂົາເຈົ້າ ຕອນເວລາເປີດປະຕູເລົ້າອອກໄມ້ສາມຄ່ຳ ແຕ່ຝັ່ງນີ້ພາສາທ້ອງຖິ່ນເວົ້າວ່າ ບຸນກິນງະ ບຸນກິນຈຽງ ບຸນກິນງະຂອງຊົນນະບົດ ຊຳເຜົ່າເມືອງກອງ ບຣູເມືອງກອງ ກໍຕ້ອງມີໝາກອຶເດ້ ໃສ່ນຳກັນກັບກະດູກງົວ ກະດູກໄກ່ ກະດູກຫຍັງຕ່າງໆ ຕົ້ມໝໍ້ໃຫຍ່ໆ ຮັບຕ້ອນຂອງຄົນແຂກມາຍາຮອດ ພີ່ນ້ອງມາແຕ່ທາງໃດທາງໃດກະມາຢ້ຽມຢາມຕາມຄາວ ເປີດປະຕູເລົ້າ ກໍຕ້ອງບັງເອີນເບິດໄດ້ ເອີ້ນໄປເອີ້ນມາ ໂທໄປໂທມາ ພີ່ນ້ອງຢູ່ທາງໃດທາງໃດກໍມາໄປນຳກັນ. ສ່ວນຫຼາຍກະເຂົາເຈົ້າ ຍາມບຸນເປີດປະຕູເລົ້ານີ້ ສ່ວນຫຼາຍງົວຄວາຍເດ້ ບ້ານນອກນີ້ກະ ບໍ່ຄືໃນເມືອງກະມີແຕ່ໝູທຳມະດາ ໄກ່ທຳມະດາ. ມື້ນັ້ນນະ ຂ້ອຍໄປກິນອອກໄມ້ສາມຄ່ຳເປີດປະຕູເລົ້າ ແຖວເມືອງອາດສະພອນນີ້ ມີແຕ່ໄກ່ກັບໝູ ປາ ຮັບຕ້ອນແຂກມາຍາຮອດ. ແຕ່ຊົນລວຍພາກນີ້ນະ ພາກນີ້ພາສາທ້ອງຖິ່ນນະ ແຖວທ້ອງຖິ່ນນະ ແຖວບ້ານນອກນີ້ ສ່ວນຫຼາຍງົວຄວາຍເດ້ ເພາະເຂົາຈູງກັນນະ ແບ່ງແຕ່ລະກຸ່ມແຕ່ລະໜ່ວຍ ກຸ່ມໜຶ່ງສອງໂຕ ລະກຸ່ມໜຶ່ງສາມໂຕ ກຸ່ມໜຶ່ງປະມານ 10 ປາຍຫຼັງຄາເຮືອນ ລະ 12 ຫຼັງຄາເຮືອນ ຈູງກັນ ປັນກັນ ເຮັດພູດເຮັດຫຍັງຕ່າງໆ. ແຕ່ຮີດຄອງກໍມີແຕ່ໄກ່ໂຕໜຶ່ງ ລະກະຜູ້ໃດມີໝູຈຳຮີດມີແຕ່ໝູໂຕໜຶ່ງ ຄວາມຄິດອ້ອມຂ້າງນີ້ກະ ຄລິບນີ້ນະ ສ່ວນຫຼາຍເຂົາເຈົ້າເປີດປະຕູເລົ້ານີ້ກໍຕ້ອງມີອຸປະກອນທຸກຢ່າງເດ້ ມີມັນເຜົາ ມີເຂົ້າຫຼາມ ມີຫວາຍ ຮີດຄອງປະເພນີຂອງຊົນນະບົດນີ້. ຂ້ອຍມື້ນັ້ນຂ້ອຍໄປກິນງະຢູ່ແຖວໝູ່ບ້ານຊົນນະບົດນີ້ ປາໂທ້ ຈົນວ່າຊິເບື່ອກິນເດ້ ອາຫານການກິນປົກແປງ. ຢູ່ໃນກະໂຕກຫຼາຍທີ່ສຸດ. ເອົາ ຈັ່ງໃດກະໄປຕໍ່ນຳກັນທຸກຄົນ. ເວົ້າຫຼາຍຢ່າຫ່າງ. ອັນນີ້ແມ່ນບ່ອນເຂົາເຈົ້າລ້ຽງງົວເດ້ ເພາະວ່າງົວແຖວນີ້ເຂົາເຈົ້າເຮັດຄອກ ສ່ວນຫຼາຍບໍ່ໄດ້ເຮັດຄອກ ບໍ່ຄືເວລາລາວໆ ຢູ່ຊົນເຜົ່າ ຊົນເຜົ່າລາວລຸ່ມ ແລ້ວເຂົາເຈົ້າລ້ຽງຕາມນາເດ້. ແຕ່ຕອນນີ້ກະເຂົາບໍ່ໄດ້ລ້ຽງຕອນນາ ສ່ວນຫຼາຍເຂົາເອົາໄວ້ຢູ່ໃນຄອກ ຢູ່ໃນສວນ. ອັນນີ້ແມ່ນຟືນໄຟເດ້ ຂອງໝູ່ບ້ານເລີຍ. ສ່ວນຫຼາຍເຂົາເຈົ້າເອົາໄວ້ຟືນໄຟກະແບບນີ້ ເພາະວ່າຍາມຝົນຕົກມັນຊິປຽກ ກະໃຊ້ການບໍ່ໄດ້ ເພາະດັງໄຟດັງຟືນກະບໍ່ຄ່ອຍໄດ້ໄໝ້. ແບບຂັ້ນຕອນແບບນີ້ມັນຊິໄໝ້ໄວເດ້ທຸກຄົນ. ສະບາຍດີ ເວລຍານີ້ ມາໄດ້ຄອບຄົວແກເວລຍາເນາະ. ໜ້າຕະມັນຈິເຈມາອີກະ ຄົນຈິອີກະ. ໂອ້ ແວລເນາະ ຈິຄອບຄົວແວລເນາະ ປະມານບ້ານນີ້ປະມານ ເອົາ ເຫັນບໍ່? ໂອ້ ຜູ້ສາວອັນນີ້ຖືລົດກໍບໍ່ຄ່ອຍດີປານໃດຕະຫຼອດເລີຍ. ປາ ລົດລົ້ມເລີຍ. ໂຕ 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 ໂຕ. ເອົາ ຄລິບນີ້ກໍຈົບພຽງເທົ່ານີ້ເດ້ທຸກຄົນ ພໍອັບເດດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ໃຫ້ພີ່ນ້ອງ FC ຫຼາຍຄົນຜູ້ຕິດຕາມຮັບຊົມ ກະບໍ່ມີຄວາມພາກຄວາມຕ້ອນໃຫ້ພີ່ນ້ອງໄດ້. ເອົາ ຂໍກ່າວຄຳວ່າ ມື້ໜ້າອັບເດດໃໝ່ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມໄດ້. ຄລິບນີ້ຈົບພຽງເທົ່ານີ້. ສະບາຍດີທຸກຄົນ.